ໂນນິນ ຍັງໄດ້ນະ. ຫຍັບໜ້ອຍ ຫຍັບໜ້ອຍ ໂຕ່ງ ຫຍັບໜ້ອຍ ໂຕ່ງ ຫຍັບຈັກໜ້ອຍ. ເອີ ເຮຍ ຫຍັບຈັກໜ້ອຍ ຫຍັບໜ້ອຍ ເຮຍ ຫຍັບໜ້ອຍ. ເອີ ເຊີຍ ຫຍັບໝົດ ຫຍັບໝົດ ແທ້. ກິນເຂົ້າທ່ຽງນຳແມ່ນ້ອງເດືອນ ແລ້ວໃໝ່ດ້ວຍອັງໄງ. ຈາກຈີນນະບັງ ພີ່ນ້ອງ. ແກງໜໍ່ ແກງໜໍ່ ປີ້ງປານຳ ຈີນນະບັງ ພີ່ນ້ອງ. ແກງໜໍ່ໄມ້ໃສ່ຫອຍ ຫອຍກະຕ່າຍ ຫອຍຈູບ ຫອຍປູງ ຫອຍປູງ. ໃຄ ມັນນີ້ກໍຄືຄາຂອງ ແຍະກໍແຍະຂຶ້ນມາ ນີ້ຄືອີກອະ. ຈະເລີຍເດີ ຈີນນະບັງເຍອະເວີຍ. ໂຕນຕະອັນທອດເວີຍ ຈາມັງດອຍໄດ້ກໍມາໃນແລ້ວ. ອະລະ ຂະໜົມເດີ ຕົງມາໜ້ອຍ ບົນດຳມາເນຍ ຈຸນາລະເບິ່ງ. ເອີ ດັງຄົນກັນ ເອີ ໂອ້ຍ ເປັນຕາແຊບບໍ່ ໃສ່ຫອຍກະຕ່າຍເດີ. ດູໄດ້. ເຈາະເບາະແຊບນີ້ແມ່ ອາຈິນນະບັງກັບດອຍ. ອາເຕ້ ໜາວກໍໄຫນ ລວກແລ້ວ ລວກໃສ່ໜາຍ ຕາເຫີມນີ້ ລວກໃສ່ໜາຍ ລວກໃສ່ໜາຍ. ປີ້ງປາແກງໜໍ່ໄມ້ແຊບແລ້ວ ຄືຄົນສົດ ແຊບສຸດໆ ແລະ ອາຫານບ້ານເຮົານີ້ນະ. ມາພົບມາເຈີແມ່ເດືອຍແລ້ວ ຢູ່ເຮືອນແມ່ເຖົ້າຄືເກົ່າ. ທຸກຄົນດຳໄຮ່ດຳນາແລ້ວໝົດແລ້ວບໍ່? ແມ່ນາງເດືອນຍັງເດີ ທຸກຄົນ ດິນຂາວສະຫຼວນຢູ່ດິນນານະ. ນ້ຳຊິກິນກໍບໍ່ມີທຸກຄົນ. ແມ່ນາງເດືອນໄປມື້ໃດລະແກ່ນ້ຳມາແຕ່ເຮືອນ. ຝາກຕິດຕາມແມ່ເດືອນ ກົດໄລກົດແຊ ຝາກເປັນກຳລັງໃຈເຮັດຄລິບຕໍ່ໄປເດີທຸກຄົນ. ຊີວິດປະຈຳວັນແມ່ເດືອນເຮັດຫຍັງແດ່ ແມ່ເດືອນກິນຫຍັງ ກິນເຂົ້າກັບຫຍັງ ແມ່ເດືອນຖ່າຍໃຫ້ເບິ່ງເດີ. ຝາກກົດໄລກົດແຊ ຝາກເປັນກຳລັງໃຈແດ່. ນ້ອງຫຼານສາວລິວ ນ້ອງແພ ຝາກໃຫ້ແມ່ລາວມາເບິ່ງແດ່ເດີ ຄລິບນີ້ເດີ. ລາວກຳລັງກິນແກງໜໍ່ໄມ້ຢູ່ ແມ່ເພິ່ນຜູ້ຢູ່ໄກຢູ່ຕ່າງປະເທດກໍໄດ້ ມາເບິ່ງລູກສາວເຈົ້າແດ່ ກິນແກງໜໍ່ໄມ້ຫັ້ນນະ. ສະແດງຄືໄດ້ກັນເຈາະຢູ່. ສາວລິວກໍຍັງເປັນສາວແຫຼະ ອ້າຍທົງມີເອີຍ ມາໄວໆແດ່ ສາວລິວຄິດຮອດແລ້ວເດີ. ຢ່າລືມຊື້ໄອໂຟນ 17 ໂປຣແມັກມາໃຫ້ນ້ອງລິວແດ່ເດີ ອ້າຍທົງມີ ອ້າຍທົງມີອະ. ຢ່າລືມເດີ ຊື້ໄອໂຟນ 17 ໃຫ້ນ້ອງລິວແດ່ ເພິ່ນໃຫຍ່ເປັນສາວແລ້ວໄດ໋. ເບິ່ງເພິ່ນກິນເຂົ້ານີ້ ເພິ່ນກິນແຕ່ແກງໜໍ່ ອ້າຍທົງມີເອີຍ ຊື້ອາຫານມາແດ່ ຊື້ຫອຍກຸ້ງ ອາຫານທະເລຫຍັງອີ່ຫຼຽວ ມີຈານດອກເພຍຕອກອ້າຍທົງມີ. ເອີ ລາວຢາກກິນປາໝຶກກຸ້ງແຊ່ນ້ຳປາ. ຫອຍແຄງ ຊື້ອາຫານທະເລມາແດ່ເດີ ຝາກເຖິງອ້າຍທົງມີແດ່ເດີ. ຊື້ໄອໂຟນ 17 ໃຫ້ເພິ່ນແດ່ ເພິ່ນດຳນາເມື່ອຍແຮງ ເພິ່ນຢາກຖ່າຍຄລິບກໍບໍ່ມີແນວຖ່າຍ. ຈອກບໍ່ແຊມໂຕ ເອົາລະເຄຣແຈະເຈບຽະລະຂະບວນຈ້າ ເຄຣຄາກອງ. ບໍ່ເຫັນໜ້າແມ່ນາງເດືອນເດີທຸກຄົນ ໄດ້ຍິນແຕ່ສຽງປາກ ແມ່ນາງເດືອນເປັນມືກ້ອງເອງ. ແມ່ເດືອນລືມຂາກ້ອງຢູ່ເຮືອນ ກໍເລີຍຈັບເອົາ. ເຫັນບໍ່? ແມ່ເດືອນຊົມກ້ອງໃຫ້ເບິ່ງເດີ ນາທົ່ງນີ້ເພິ່ນກໍຍັງບໍ່ໄດ້ດຳເດີທຸກຄົນນີ້ ດິນຂາວສະຫຼວນ ດິນພົງໝົດແລ້ວ ເພິ່ນໄຖຫົດໄວ້. ແມ່ເດືອນກໍຄືກັນ ເພິ່ນກໍບໍ່ໄດ້ດຳຄືກັນ ບໍ່ແມ່ນແຕ່ແມ່ເດືອນຜູ້ດຽວດອກທຸກຄົນນະ. ນາຕີນບ້ານນີ້ນະ ແຄມເຮືອນແມ່ເຖົ້າແມ່ເດືອນນີ້. ເອົາ ແມ່ເດືອນຂໍລ່ຳລາໄປກ່ອນ ຂໍຈົບຄລິບພຽງເທົ່ານີ້ເດີ ແມ່ເດືອນຂໍລາໄປກິນເຂົ້າກ່ອນທຸກຄົນ. ໄປພົບໄປເຈີອີກຄລິບຕໍ່ໄປ ຝາກເປັນກຳລັງໃຈ ຝາກກົດໄລກົດແຊ ກົດຕິດຕາມແມ່ເດືອນ ເປັນກຳລັງໃຈເຮັດຄລິບຕໍ່ໄປແດ່. ສະບາຍດີ ສະບາຍດີ.